ສະບາຍດີທຸກຄົນ, ຂ້ອຍຊື່ຈອນເດີ້. ມື້ນີ້ຊິມາເລົ່າເລື່ອງປະສົບການມາໄທຄັ້ງແລກຈາກປີທີ່ຜ່ານໆມາ. ຂ້ອຍເປັນຄົນໜຶ່ງທີ່ແບບບໍ່ກ້າໄປຈາກບ້ານ, ແບບບໍ່ກ້າອອກໄປໃສ, ແບບໄກຈາກບ້ານ, ຫ່າງໄກຂະໜາດນີ້. ເມື່ອກ່ອນກໍເຄີຍເຮັດງານ, ແຕ່ວ່າເຮັດງານຢູ່ລາວເຮົາ, ຄືແບບບໍ່ເຄີຍໄປໄກຕ່າງປະເທດແບບນີ້, ກໍເລີຍແບບຄິດຢ້ານໆ. ມາໄທຄັ້ງແລກກໍຄືແບບແປກໃຈຢູ່, ຄືຢ້ານຢູ່ທຸກຄົນ, ແຕ່ກໍຊ່ວງນັ້ນກໍໄຄແຕ່ແບບບໍ່ໄດ້ຢູ່ຄົນດຽວ. ແຕ່ມາປຸບທຸກຄົນເຈີປະສົບການຫຼາຍອີ່ຫຼີ. ບາງຄົນມາປຸບມາຄັ້ງແລກກໍຄືເຈີນາຍຈ້າງດີ, ເຈີເຈົ້ານາຍດີ ກໍໄດ້ເກັບເງິນເກັບທອງເມືອບ້ານ. ແຕ່ຂ້ອຍເປັນຄົນໜຶ່ງທີ່ແບບບໍ່ໂຊກດີແບບນັ້ນ, ມາປຸບກໍເຮັດງານລາຍວັນ. ແລະ ຊ່ວງນັ້ນຄືແບບເປັນຊ່ວງທີ່ແບບໄປຕໍ່ບັດທຸກໆເດືອນ, ກໍຄືແບບຊິເບິດເດືອນກໍໄດ້ໄປຕໍ່ບັດ ແລ້ວກໍເສຍເງິນໄປແບບນັ້ນອີກທຸກຄົນ. ແຕ່ໂຊກຮ້າຍໄປກວ່ານັ້ນຄືຖືກນາຍຈ້າງແບບວ່າໂກງຄ່າແຮງອີກ, ວ່າຊິໃຫ້ສິ້ນເດືອນບໍ່ມີ, ສິ້ນເດືອນຕໍ່ໄປບໍ່ມີ. ແຕ່ກໍອົດທົນວ່າຊິບໍ່ຍ້າຍ, ກໍຄືເພາະວ່າຍັງບໍ່ມີເງິນເກັບຊ່ວງນັ້ນ, ກໍເລີຍຢູ່ຫຼາຍເດືອນຢູ່. ບາດນີ້ຢູ່ດົນໄປມັນກໍຄືແບບຫຼາຍເດືອນກໍຍັງບໍ່ໄດ້, ກໍເລີຍຈຳເປັນຕ້ອງຍ້າຍງານ. ພໍຍ້າຍງານປຸບກໍຖືກໃຊ້ງານເກົ່າ, ແບບງານແບບຄືເກົ່າຫັ້ນແຫຼະ, ແຕ່ວ່າເປັນນາຍຈ້າງໃໝ່. ຢູ່ແລກໆກໍຄືວ່າດີຢູ່, ຫຼາຍເດືອນຕໍ່ໄປກໍເຈີແບບເກົ່າອີກທຸກຄົນເອີຍ, ຖືກໂກງຄ່າແຮງງານອີກ, ບໍ່ໄດ້ຫຍັງເລີຍຊ່ວງນັ້ນ. ຍັງໂຊກຮ້າຍໄປກວ່ານັ້ນຄືຖືກຊ່ວງແບບວ່າພໍ່ບໍ່ສະບາຍປ່ວຍໜັກ ກໍຕ້ອງໄດ້ກັບບ້ານ ເພາະບໍ່ມີໃຜຢູ່ກັບພໍ່, ພໍ່ຢູ່ຄົນດຽວ. ແຕ່ຊ່ວງນັ້ນຄືແບບຄິດໜັກແຮງທຸກຄົນ, ເງິນຄຳບໍ່ມີເລີຍ. ເງິນຕິດໂຕ 1000 ບາດ ແລ້ວຊິກັບບ້ານແນວໃດທຸກຄົນ? ຄືແບບຄິດ ເບີກເງິນກໍບໍ່ໄດ້, ສິ່ງທີ່ເຮົາເຮັດຜ່ານມາຄືບໍ່ໄດ້, ຖາມເງິນນຳນາຍຈ້າງເກົ່າກໍບໍ່ໄດ້, ຄືຊ່ວງນັ້ນຄືແບບມືດແປດດ້ານອີ່ຫຼີທຸກຄົນ. ແຕ່ຍັງດີແບບຍັງມີອ້າຍເອື້ອຍນ້ອງແບບວ່າ ຂໍເງິນນຳເຂົາເຈົ້າຜູ້ພັນ ຜູ້ 500 ພໍໄດ້ກັບບ້ານທຸກຄົນ. ຊີວິດຊ່ວງນັ້ນຄືແບບລຳບາກແຮງ. ທຸກຄົນຮູ້ບໍ່ວ່າເງິນສອງສາມພັນເມືອບ້ານ ມັນກໍຊິເບິດນຳລົດແລ້ວ. ພໍຮອດລາວ ຮອດສະຫວັນ ໄປເຈີໝູ່ແບບຄົນລາວນຳກັນນີ້ແຫຼະ ເຂົາກໍເມືອບ້ານ. ແຕ່ພໍຮອດຕະຫຼາດເນາະ ເຂົາເຈົ້າກໍຖາມວ່າ ເຈົ້າບໍ່ແລກເງິນບໍ່? ໄປແລກເງິນນຳກັນ. ຄືເຮົາເປັນຄົນບໍ່ມີເງິນຈັກບາດ, ບາດນີ້ເງິນເຫຼືອບໍ່ຮອດພັນແລ້ວ ຊິເອົາເງິນໃສແລກ? ຄືຕອບເຂົາເຈົ້າໄປວ່າ ອໍ ໄປໂລດ, ຄືແບບບໍ່ແລກ. ແຕ່ຈິງໆ ເງິນໃນກະເປົາມັນບໍ່ມີເລີຍທຸກຄົນ. ຄິດມາຕອນນັ້ນລະຄືແບບ ໂອ້ ເຮົາໄປເຮັດງານຫຼາຍເດືອນ ຄືບໍ່ມີເງິນຂະໜາດນີ້ເລີຍບໍ? ແຖມພໍ່ກໍປ່ວຍຢູ່ເຮືອນ ຈັກຊິເຮັດຈັ່ງໃດຕອນນັ້ນ, ແຕ່ກໍຈຳເປັນຕ້ອງເມືອ ແບບເມືອຢູ່ນຳເພິ່ນ. ບໍ່ມີເງິນບໍ່ມີຄຳກໍຍັງບໍ່ມີຜູ້ເບິ່ງເພິ່ນ ກໍຈຳເປັນ. ເມືອເບິ່ງພໍ່ກໍບໍ່ມີເງິນໃຊ້ທຸກຄົນ. ຊ່ວງບາງມື້ກໍຄິດຫຼາຍ ຈັກຊິເຮັດຈັ່ງໃດ, ຄືບາງມື້ກໍຢູ່ຄົນດຽວເນາະ, ຢູ່ກັບພໍ່ເບິ່ງພໍ່, ຄືແບບບາງມື້ກໍນັ່ງໄຫ້ແຫຼະທຸກຄົນຕອນນັ້ນ. ແຕ່ຢູ່ບໍ່ດົນພໍ່ເພິ່ນກໍເສຍໄປ ຈົນໄດ້ໄປໄທຄັ້ງທີສອງ. ຄັ້ງນີ້ນີ້ກໍຊິເຂົ້າ 2 ປີແລ້ວ ຍັງບໍ່ໄດ້ກັບບ້ານ. ມາຄັ້ງນີ້ບໍ່ເຖິງຂັ້ນວ່າຈະດີ ແຕ່ກໍຍັງບໍ່ໄດ້ຖືກໂກງແບບເກົ່າ ກໍຍັງວ່າໄຄແດ່. ນີ້ຄືປະສົບການມາໄທທຸກຄົນ ເປັນຄັ້ງທີສອງແລ້ວ. ມາຄັ້ງນີ້ກໍຍັງໄດ້ຍ້າຍງານສອງບ່ອນນີ້ແຫຼະທຸກຄົນ, ຈັກຊິເປັນຈັ່ງໃດຕໍ່ໄປ. ແຕ່ຍັງໄຄແບບມາຄັ້ງນີ້ຄືແບບເຮົາຍັງພໍມີເງິນແບບເອົາໂຕລອດໃຊ້ຊີວິດຢູ່ໃນໄທ ແບບພໍຖ້າຍ້າຍງານໃໝ່ກໍພໍແບບຊ່ວງລໍຖ້າງານຍັງມີເງິນ ພໍຊື້ກິນເຂົ້າທຸກຄົນ ຍັງໄຄກວ່າຄັ້ງກ່ອນ. ບາງຄັ້ງເຮົາກໍຢາກຄິດຢາກກັບບ້ານແຫຼະທຸກຄົນ ແຕ່ວ່າຢູ່ບ້ານກໍແບບບໍ່ມີອີ່ຫຍັງ ກໍຍັງບໍ່ຢາກກັບຕອນນີ້ເລີຍ.